ສະບາຍດີເນາະ, ມື້ນີ້ແມ່ມົນກໍມາເບິ່ງສວນຢາງ. ອັນນີ້ແມ່ນຕົ້ນຢາງທີ່ເຮົາຕອນຍອດໄວ້ແລ້ວເນາະ, ກຳລັງແຕກແໜງອອກບັກຫຼາຍໆເລີຍ. ຕົ້ນຢາງເຮົາປູກປີ ຍັງບໍ່ທັນໄດ້ປີເນາະ, ປູກເດືອນ 6 ປີທີ່ແລ້ວ. ດຽວນີ້ຫາແຕ່ໄດ້ເດືອນ 4. ກະອີກ 2 ເດືອນຈຶ່ງຊິໄດ້ປີໜຶ່ງເນາະ. ກະງາມແລ້ວເນາະ, ລິບຫົວຍື່ນມືແລ້ວ, ເຮົາກະຕອນຍອດເພິ່ນໄວ້ເລີຍເນາະ. ຕອນຍອດນ້ອຍໆນີ້ ເຮົາກະປິດອອກເລີຍນີ້, ຈິກອອກເລີຍ ໃຫ້ເພິ່ນແຕກເລີຍ. ນີ້ແມ່ນຕົ້ນບັກຫຸ່ງ, ປູກຕົ້ນບັກຫຸ່ງໃສ່ນຳຫວ່າງຢາງ, ເປັນໝາກດຽວນີ້ຊິໃຫຍ່ໃຫ້ຢູ່ບໍ່ເນາະພີ່ນ້ອງ? ອັນຢູ່ທາງເທິງພຸ້ນກໍແມ່ນຕົ້ນຢາງໃຫຍ່ແລ້ວເນາະ, ຕົ້ນຢາງໄດ້ 3 ປີແລ້ວ. ຢູ່ລຸ່ມນີ້ແມ່ນບໍ່ທັນໄດ້ປີ, ເຮົາຫາແຕ່ປູກນຳຫຼັງ. ຕົ້ນໃຫຍ່ແລ້ວ ລິບຫົວແລ້ວ, ອັນນີ້ກໍໄດ້ ບໍ່ທັນໄດ້ປີ ແຕ່ວ່າລິບຫົວແລ້ວເດ້. ຕົ້ນນີ້ໃຫຍ່ຄັກພຸ້ນ, ຍັງບໍ່ທັນໄດ້ປີເດ້ນີ້. ກຳໄດ້ສ່ຳນີ້ແລ້ວ, ເຄືອເພິ່ນກໍຊິຂຽວຂຶ້ນເດ້ນີ້, ເພິ່ນເລີ່ມຊິຂຽວຂຶ້ນແລ້ວເດ້ນີ້. ເຮົາກະ ໂຕຫຍັງ? ຂີ້ກະປອມບໍ? ມີແຕ່ຕົ້ນໃຫຍ່ໆງາມໆເລີຍ. ມາຫາເລາະເບິ່ງສວນຢາງທີ່ເຮົາປູກໄວ້ນະ, ອັນທີ່ຕິດຕາໄວ້ ອັນທີ່ຊຳໄວ້ ເຮົາກໍຊິເອົາມາປູກຕໍ່ໄປນີ້ນະ, ປູກຝັ່ງທາງນັ້ນ ເພາະວ່າບໍ່ທັນໄດ້ປູກຝັ່ງທາງນັ້ນ. ເຮົາປູກແຕ່ຝັ່ງທາງນີ້ກ່ອນ ເພາະວ່າຢາງເຮົາຕິດຕາເອງ ຊຳເອງ, ປູກໄປເທື່ອລະໜ້ອຍ ບໍ່ໄດ້ປູກຫຼາຍ. ຕົ້ນກໍໃຫຍ່ແລ້ວ, ປ່າຫຍ້າຄາກໍຂຶ້ນ, ປ່າຫຍ້າຄາກໍງາມໆ, ຊິໄດ້ຈ້າງຄົນມາສີດຢາຂ້າຫຍ້າໃຫ້ເອົາ, ສີດເອງບໍ່ໄດ້ດອກ. ອັນນີ້ມັນເປັນກອງຂີ້ຝຸ່ນໄຟ ມັນກໍເລີຍງາມ. ຊຸມໜໍ່ຂ່ານ້ອຍກໍມີ ໜໍ່ຂ່າປ່າ. ດຽວຊິຫາຫຼົກໜໍ່ຂ່າປ່າໄປປອກອີກກ່ອນ. ຕົ້ນນີ້ກໍໃຫຍ່ແລ້ວ ພຸ້ນ ລິບຫົວຍື່ນມືເລີຍ. ເອົາໄວ້ສ່ຳນີ້ກ່ອນເດີ ຫາຫຼົກໜໍ່ຂ່າກ່ອນ. ຂອບໃຈຫຼາຍໆສຳລັບທ່ານຜູ້ຊົມເດີ. ເອົາໄວ້ພໍ້ກັນຄລິບໜ້າ. ຄລິບນີ້ເອົາໄວ້ສ່ຳນີ້ກ່ອນ. ຝາກກົດໄລກົດຕິດຕາມແດ່ເດີ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປ.